ສະບາຍດີ ສະບາຍດີພີ່ນ້ອງ ສະບາຍດີຕອນເຊົ້າພີ່ນ້ອງຈ້າ. ຕອນນີ້ຢູ່ເຮືອນແມ່ແກ່ນ. ເມື່ອຄືນນີ້ກະ ຕອນຍາມມາແລງ ຕອນເຮົາເມືອ ຕອນເຮົາມາຕອນແລງມາແຕ່ນາກະ ແມ່ແກ່ນກະເປັນເບີ ເວົ້າຍຸບໜ້າຍຸບຫຼັງ. ບັດນີ້ເມືອວ່າເພິ່ນຊິນອນ ອາປືວ່ານອນແລ້ວ ນອນໄດ້ແລ້ວເພິ່ນນະ ກຳລັງວ່າຊິນອນ. ອາປືກໍໂທນຳອີກ ມື້ຄືນນີ້ນະ ເປັນອີກ. ອັນຍັບອອກຈາກແມ່ເດີ ສະບາຍດີປ້າລຸງກ່ອນ. ສະບາຍດີປ້າລຸງ. ໂອເຄ ບັດນີ້ໄປ ບັດນີ້ໄປຫາຫຼິ້ນຢູ່ໄປ. ເບິ່ງກະ ໄປສາວກໍໄປຫາເບິ່ງຂອງເຈົ້າຢູ່ພຸ້ນໄປໄວ້. ມື້ຄືນນີ້ກໍແອດຕະບາງກໍມານອນນຳ ກັບມາແລ້ວມານອນຢູ່ພີ້ມື້ຄືນນີ້. ຊົງຢາຫຍັງເກາະ ຢາອັນຢາຊົງນະບໍ່ໃຫ້ກິນມື້ຄືນນີ້ນະ ຄວາມດັນ ຢາພົດນະ. ຢາພົດຕົວໝໍໃຫ້ເຈົ້າຫັ້ນເດ້ ຕົວເຮົາໄປຫາໝໍຢູ່ຄລີນິກຫັ້ນເດ້. ອີພໍ່ມານອນຕອນໃດ? ຕອນເຈົ້າຫຼັບ ເຈົ້າຫຼັບແລ້ວພໍ່ວາງກໍມານອນນຳແມ່ໃຫຍ່ມື້ຄືນ ນອນນຳແມ່ແກ່ນ ນອນນຳແມ່ແກ່ນຄືນ. ໄຄແນ່ແຫຼະແມ່ ຕື່ນເຊົ້າມາກໍເປັນອີກພີ່ນ້ອງເອີຍ ເປັນຍຸບໜ້າຍຸບຫຼັງ ເປັນເມື່ອຍໆ ເປັນສັ່ນໆ. ຫຼຽນພະຍາຄຸດ ເບິ່ງ ເບິ່ງ ຫຼຽນພະຍາຄຸດ. ເກັບໄວ້ລູກ ເປັນຊິເຫ່ຍ ເກັບໄວ້ກ່ອນ. ໄມ່ຢາກໄດ້ ໄມ່ຢາກໄດ້. ເບົາຫວານເພິ່ນຫຼຸດມື້ເຊົ້າ 47 ບໍ່ ອາປື 47 ບໍ່ ເຈົ້າສົ່ງໃຫ້ນະ. 45 45 ເບົາຫວານ 45 ມື້ເຊົ້ານີ້ມັນຫຼຸດ ປົກກະຕິຕ້ອງຢູ່ 70 ເຖິງ 100 ບໍ່. ເອົາມາແມ່ ແມ່ ແຕ່ວ່າຕອນນີ້ກໍປົກກະຕິແລ້ວເນາະແມ່ເນາະ. ໄຄແນ່ແລ້ວເນາະ ມີແຮງແລ້ວເດ້ ມີແຮງແລ້ວ ເວົ້າຮູ້ຄວາມແນ່ ບັດນີ້ບໍ່ຍຸບໜ້າຍຸບຫຼັງ. ເຈົ້າຮູ້ເມື່ອຢູ່ຕອນເຈົ້າອັນຍຸບຫັ້ນຍຸບນີ້ນະ? ບໍ່ໄດ້ຮູ້ເມື່ອບໍ່? ມັນເປັນເບີໆ ມັນເປັນເບີໆ ເປັນຫຼົງໆລືມໆໄດ໋ພີ່ນ້ອງເອີຍ. ຄັນຄວາມດັນຫຼຸດ ຄວາມດັນຂຶ້ນ ຄວາມດັນຂຶ້ນນີ້ມັນຊິເປັນປວດຫົວ. ບັດຄວາມດັນຫຼຸດແລ້ວມັນເປັນເລີໆ ເປັນເບີໆ ສະໝອງບໍ່ສັ່ງງານ. ນ້ຳຕານຫຼຸດມື້ເຊົ້ານີ້ກໍຄືກັນ ພວງເຄ ກໍມາກິນເຂົ້າກັບນ້ຳຕານ ບັດກິນເຂົ້າກັບຫວານ ກິນເຂົ້າກັບຫວານ ກິນເຂົ້າກັບຫວານຈັ່ງແຈ້ງຂົ້ວໂລດ. ຖ້າບັດເປັນແນວນັ້ນ ສະເພາະເຂົາເຈົ້າຈັ່ງວ່າເອົານ້ຳຕານຍັດໃສ່ປາກຫັ້ນແຫຼະ ມັນເປັນແນວນີ້. ອັນນີ້ກິນກັບຫວານກໍເຫັນຜົນໄວຢູ່ ຫວານກະມັນໆເດ້ ເທິງຫວານເທິງມັນ. ໂອ້ຍ ຜູ້ເຖົ້າ ໂອ້ ເບິດແນວໜຶ່ງແລ້ວແນວໜຶ່ງ ກະບາດ ຢູ່ຍາກ. ເອີຍ ແມ່ໃຫຍ່ແກ້ວກໍເປັນຄືກັນກັບເຈົ້າຫັ້ນແຫຼະ ຄວາມດັນກັບເບົາຫວານນີ້ແຫຼະ. ລາວກໍເປັນເມື່ອຍ ລາວກໍຍັງຢາ ກິນຢາລົງໄປ ຫາກອັນຢາອັນມີແຮງນະກໍເບິດແລ້ວເດ້ ມື້ນີ້ລາວຊິບໍ່ໄດ້ກິນ. ມັນເປັນຊົງຫັ້ນເດ້ ເປັນເກືອແຮ່ ເຂົາເອີ້ນວິຕາມິນຫັ້ນເດ້ ໝໍໃຫ້ນະ. ເຮົາກໍມາຊົງ ຊົງໃສ່ນ້ຳໃຫ້ກິນ ໂຕນັ້ນ ຊົງໃສ່ນ້ຳ ນ້ຳອຸ່ນນ້ຳເຢັນກໍໄດ້. ໃຊ້ສາຢາເຈົ້າ ຕົວເຂົາຊົງເຊົ້ານີ້ນະ ຢາຕົວໃດ? ໝໍໃຫ້ມື້ນັ້ນນະ ໃສ່ ໂອ້ຍ ຢາຊົງນະ ມີແຕ່ຢາກິນ ຢາພົດນັ້ນເດ້. ຂອງນາງ ຂອງລາວ ຂອງອາປື ເຂົາໃຫ້ອາປື ອັນໃດວ່າອີ່ແມ່ນະບໍ່ໄດ້ໄດ້ມື້ນັ້ນນະ. ເອົາ ຂອງລາວ ລາວເປັນອັນນັ້ນ ຫຼືວ່າວິຕາມິນເມັດບໍ ວິຕາມິນເມັດເຂົາເຈົ້າໃຫ້ນະ. ເມັດເຂົາໃຫ້ ຂອງອີ່ແມ່ແກ້ວນະ ສອງຖົງ ວິຕາມິນເມັດ ວິຕາມິນເມັດ ຍັງວ່າເຮົາກໍກິນເລື້ອຍຢູ່ດອກ ຕ້ອງຊື້ວິຕາມິນອັນນັ້ນມາກິນ. ນ້ອງດາວເຮັດຫຍັງກິນວະ? ຕອນນີ້ໄຄແນ່ເນາະແມ່ເນາະ. ເມື່ອຄືນນີ້ຈົນໃຫ້ລູກຊາຍມານອນນຳ ເຮົາບັດຄາເທບໄທຫຼັບ ເຮົາລະບໍ່ໄດ້ມາ ຊັ້ນກໍຫອບຄືກັນຫັ້ນແຫຼະ. ເພິ່ນຫຼັບ ບັດນີ້ນະ ລູກຊາຍວ່າໂກນຖືກໆ ວ່າແຕ່ໃດວ່າ ມັນຫາກໍເປັນແມ່ນບໍ່? ມາເຮົາກໍຕ້ອງກວດເລື້ອຍ ບັດນີ້ກວດເລື້ອຍ ເວລາກິນກໍຕ້ອງ ຢ່າງບໍ່ໄດ້ກິນກໍ ໝາກໄມ້ກໍບໍ່ໃຫ້ກິນຂອງຫວານແຮງ ກິນໜ້ອຍໆຫັ້ນນະ ກິນໜ້ອຍໆ ລະຄຳລະໃດ. ບໍ່ແມ່ນວ່າຊິບໍ່ກິນຈັກດີ້. ຊື້ໝາກອັນມັງຄຸດມາວານນີ້ນະ ຫາກບໍ່ທັນໄດ້ໃຫ້ກິນ ອາປືວ່າບໍ່ທັນໄດ້ໃຫ້ກິນ. ຄະແນນໄດ້ກິນໝາກມັງຄຸດ ເຂົາເຈົ້າກໍຊິບໍ່ຫຼຸດວານນີ້ ເພິ່ນບໍ່ໄດ້ກິນ ໂຕເຮົາຊື້ມານີ້ ໂຕໃຫ້ປືຊື້ມານະ. ຊື້ຜູ້ລະ ຊື້ໝາກມັງຄຸດຜູ້ລະໂລ ກັບແມ່ແກ້ວ ກັບໝາກເງາະຜູ້ລະໂລ ແລະ ຍັງບໍ່ທັນໃຫ້ເພິ່ນກິນ ຈັກຂຶ້ນຈັກລົງ ຍັງບໍ່ໄດ້ວັດ ບໍ່ເລີຍບໍ່ກ້າໃຫ້ກິນ ມາແລ້ວພັດລົງຊ້ຳ ຄັນຊິກິນພັດຢ້ານຂຶ້ນ ຄັນຊິກິນພັດຢ້ານນ້ຳຕານຂຶ້ນຫຼາຍໂພດ ຄົງມື້ນັ້ນໄປຫາໝໍນະວ່າຂຶ້ນເນາະແມ່ເນາະ ມື້ນັ້ນນະວ່າຂຶ້ນ ຂຶ້ນແລ້ວກໍຂຶ້ນຫຼາຍ ບັດນີ້ພັດລົງຊ້ຳ ບໍ່ໄດ້ໃຫ້ກິນພັດລົງ ໄດ້ກະສອບໄປເບິດ ເອີ ຂຶ້ນນະທຳມະດາ 100 ປາຍ ເຈົ້າກໍຍັງທຳມະດາຢູ່ເຈົ້ານະ ຄັນຫຼຸດນະຕິມັນເປັນບ້ານະ ຂຶ້ນຍັງໄຄ ຄົວ ແມ່ຄົວຄົນສວຍ ທຳໄມເຊັກຊີຈັງເລີຍ ເປັນຕາເຮັດກັບເຂົ້າແຊບ. ເປັນຫວ່າງແຈ້ງນະ ທຳອະໄລກິນ? ແກງເຫັດເຜາະພີ່ນ້ອງ ເຫັດເຜາະຜາຍ ຈ້າ ໃສ່ຜັກຫວານ ແມ່ມັນແຊບ ແຊບ ອ່ອນໆ ດອກໃຫຍ່ໆກໍອ່ອນ ຈົບເຈື່ອຢູ່ ເຄີຍສ້າງນ້ຳມັນຕະຫຼອດ ຢາກໄປຫາເດ້ ແຕ່ລະປີ ບໍ່ ມັນອອກໃໝ່ນະ ໃໝ່ໆ ແນວນີ້ນະ ບໍ່ມີດອກໂຕແກ່ນະ ພຸ້ນເຫິງໄປພຸ້ນ ບໍ່ຊື້ບາດນີ້ນະ ນີ້ ຖ້າມັນອອກໃໝ່ແນວນີ້ນະ ມັນຊິແກ່ ມັນໃຫຍ່ປານໃດມັນກໍອ່ອນ. ໂອ້ຍ ລືມເອົາຫົວຜັກບົວມານຳຊະ. ລົງເມືອເຮືອນສວນງຽບຕິວເລີຍ ມີແຕ່ໝາກມ່ວງເນົ່າເປີຍ ບັດອອກເມືອແລ້ວໄປຫາຖອກໝາກມ່ວງເນົ່າຖິ້ມເລີຍເດີ. ວານນີ້ກໍໄປຕາກຜ້າໄວ້ ເຄື່ອງຊັກຜ້ານະຢູ່ພຸ້ນບໍ? ເປັນຕາແຊບແມ່ຄົວເຮົາ. ເຫັດເຜາະຜາເດ້ ເຂົ້າກັບແຂກຜູ້ເຖົ້າເນາະ. ມັນອ່ອນເດ້ ຜູ້ເຖົ້າກິນງ່າຍ. ຍາຍກໍກິນໄດ້ເນາະ ແກງເຫັດ. ພໍ່ໃຫຍ່ສີແລ້ວກິນກັບເຂົ້າ ແມ່ແກ້ວລາວຊິຢາກກິນກັບເຂົ້າ ກິນກໍກິນໄດ້ຢູ່ດອກ ກໍບໍ່ກິນຫຼາຍ. ເອົາ ມັນຊິນະ ບໍ່ໄດ້ສຽບບໍ່ນັ້ນນະ? ເອີ ມັນແກ່ ມັນໃໝ່ແລ້ວບໍ່? ປີ້ນນະແມ່. ນ້ອງດາວເພິ່ນເຮັດອັນ ເປັນຕາຊິກູ້ງ່າຍຢູ່ ປືຂອງເຈົ້ານະ ມັນອັນ ພ້ອມ ມັນອັນນີ້ ຈະໃສ່ຫຍັງແດ່ຢູ່ບໍ່? ມີແຕ່ເຮົາຄົນແລ້ວກໍມາວາງໃສ່ໂລດບໍ່? ຢູ່ນານະໃສ່ຖົງຢາງ ອັນນາງໄພໃສ່ນັ້ນ ມັນໝ່ອງມີໝ່ອງບໍ່ມີ ໂລດກໍບໍ່ໄດ້ມື້ວານນີ້. ມັນບໍ່ສະເໝີ. ເອີ ກໍບໍ່ໄດ້ຈັກດີ້ເລີຍ. ນີ້ ຕຳເບິດຂວັນມັນນະ ຄົງບໍ່ເອົາອອກຊິກ່ອນ. ຫາໃໝ່ບໍ່ເຈີ ຟ້າວແຮງ ຟ້າວແຮງ ເພິ່ນຊິເຮັດແຈ່ວ. ຊິໜຶ້ງ ໜຶ້ງຫຍັງ? ໜຶ້ງ ບໍ່ໄດ້ຮອດໜຶ້ງເທົ່າໃດເບິດຫັ້ນນະ. ໂລລະແສນບໍ? ຂະໜາດເຫັດເຜາະຜາຍັງໂລລະແສນ ພີ່ນ້ອງເອີຍ ເຫັດເຜາະນາງນະ 200,000 ປາຍ. ໃນຕະຫຼາດບ້ານເຮົາກໍມີຫວານ ໂລລະແສນຄືກັນ. ສະບາຍດີ ສະບາຍດີເດີພີ່ນ້ອງ ເພິ່ນຊິຈົບຄລິບ. ໄປໃສແມ່? ແມ່ຄົວຄ່ະ ແມ່ຄົວຫົວ ເຈົ້າຊິໄປໃສ? ຊິໄປໃສ? ອອກນອກ ອອກມານອກ. ຕອນນັ້ນຍັງອອກບໍ່ໄດ້ເດ້. ຊິຄັ້ນອອກມາແລ້ວບໍ? ຊິທູດເອົາແບບນັ້ນນະບໍ? ຫຼືຊິເອົາອັນນີ້? ເອົາບໍ່ລົດອັນນີ້ເຈົ້ານີ້? ຕູດຂຶ້ນກະຄ່ອຍເດີ ດາກຊິບາດ. ແມ່ ໂທລະສັບແມ່ ທັນ ເປັນສຽງຫຍັງ ມີເບິດທຸກສຽງບໍ? ສຽງດຽວກັນ ສຽງຈົ່ມ ມີເບິດ. ມາ ນັ່ງກິນ ກິນຈະທຳຈັ່ງໃດແມ່? ມານີ້ມາ ມາ ມາ ຕັດໃສ່ລູກແມ່ ຕັດໃສ່ລູກແມ່. ໂອ້ຍ ມັນແຂງເອີຍ ມັນຍັງແຂງ ມັນຫວານ ໂອ້ຍ ເອີ ບໍ່ໄດ້ອຸ່ນ. ໂອ້ຍ ຍາຍ ໂອ້ ມາເດີພີ່ນ້ອງເອີຍ ກິນເຂົ້າ. ສະບາຍດີ ສະບາຍດີ ເວລາແລ້ວ ໂລລະແສນກີບ. ຫາເບິ່ງຕົວນ້ອຍແມ່ ນ້ອຍ ນ້ອຍ ພ້ອມເຈົ້າ ຕົວນ້ອຍ ຕົວນ້ອຍ ພ້ອມລູກພ້ອມຫຼານ ກ້ວຍ ແມ່ກ້ວຍເຄືອໃຫຍ່ມື້ນັ້ນນະພີ່ນ້ອງ. ຂາຍໄດ້ເທົ່າໃດ? ໄດ້ 90 ພັນ 10 ພັນ 20 ພັນ. ໃຫ້ລາວເທົ່າໃດລະ? ແສນໜຶ່ງ. ໃຫ້ລາວເບິດ ທັງມີນ້ອຍ 10 ປີ ທັງມີນ້ອຍມີໃຫຍ່ ຂອງລາວມີນ້ອຍບໍ່ຕ້ອງເອົາເດີລາວ ເອົາໃຫ້ລາວເບິດ. ເທື່ອລະແສນ ພີ່ນ້ອງ ແສນ ປີລະ 10 ພັນ. ໂອ້ຍ ສ່ຳສອງປີພຸ້ນນະ ເນາະ ສ່ຳສອງປີພຸ້ນແຫຼະເນາະ ໜ້ອຍກໍບໍ່ໄດ້ໃຫຍ່. ງາມແຕ່ງາມດີ. ພໍດອກນ້ອຍລະໄປ ລະໄປ ດອກໃຫຍ່ກໍອ່ອນໆ ແຊບ ໜຶ່ງດອກໜຶ່ງໄວ້ໃຫ້ພໍ່ໃຫຍ່ກິນກັບແຈ່ວປາແດກຕອນເພນ. ເຮົາບໍ່ມັກ ຜັດຜັກບົ້ງ ຜັດຜັກບົ້ງບໍ່ໄດ້ອຸ່ນ. ບໍ່ມັກອັນເຫັດບໍ່? ກິນອັນຈັກພູດເນາະ ຍັງໄດ້ຈັກໜ້ອຍ. ຄຳໜຶ່ງ ຄຳໜຶ່ງ. ສາຍໆ ຮຽນ ຮຽນສາຍໆ ແມ່ລາວ ເອົາມັນ ຫຼາຍ ນົວເນາະ ເອົານ້ຳນຳແດ່ ບາງຢ່າງເອົາເບິດ ເອົາມາ ເອົາ ນ້ຳໂຄກ ນ້ຳເປັນຫຍັງ ວາຍ ເປັນວັນຕົກນະ ເຂົາຕາຍວັນກໍໄດ້ ເປັນອັນນັ້ນ ເອົາໄປເປັນໂຮງຮຽນ. ມາ ໃສ່ກະຕິກນ້ຳ ມີນ້ຳບໍ່ນີ້? ເອົາໄປລູກໄປ ເອົາມາຕູ້ໜຶ່ງເດີ. ມາແລ້ວ ມາຕັກໄຟມາໃສ່ຕູ້ເຢັນ ເຮົາກໍເອົາມາໄວ້ໃນຄົວ ໄວ້ວາງຕໍ່ໄຟ ຕໍ່ກະດານ ຕໍ່ຫຍັງລົງ ແລ້ວລ້າງເຂົ້າລ້າງນ້ຳກ່ອນ ຫຼາຍແລ້ວວຽກໄດ້ ຍັງຫັ້ນເຄື່ອງ ທອດໄກ່ ຫ້ອງນ້ຳ ບໍ່ແລ້ວນ້ຳ ເຂົ້າວ່າກໍວ່າ ໄປນຳໄອ້ໂນ່ ນຳໄອ້ໂນ່ເດ້ລູກ. ໄດ້ ລູກມານັ່ງກິນເຂົ້າໄດ້ ມີແຮງ. ໃຫ້ເຮົາມີເຄື່ອງວັດ ເພາະວ່າມື້ຄືນນີ້ເມືອວັດເພິ່ນເດີ ບໍ່ລ້າງໜ້າກໍງາມຄືເກົ່າ. ໂອເຄ ພີ່ນ້ອງ ກິນເຂົ້າແລ້ວແລ້ວ ດຽວສຳລັບນີ້ຂໍຈົບຄລິບໄປພຽງສ່ຳນີ້ກ່ອນເດີ. ຝາກກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈຈ້າ ນ້ອງດາວ ບາຍບາຍ.